ບໍ່ຟິວເລີຍ ຟິວແຕ່ບ່ອນຮູນ້ຳອອກຫັ້ນແຫຼະ ບ່ອນນັ້ນນະມັນຊິມີບັນຫາຄັນຊິຢຸດຫັ້ນ. ລອງເຄາະບ່ອນນັ້ນບໍ່ ບ່ອນມັນອອກນ້ຳບໍ່? ແຕ່ກ່ອນມັນກໍເຄີຍອອກໄດ້ຢູ່ຫັ້ນ ບ່ອນຫັ້ນນະ ບໍ່ ບ່ອນນ້ຳມັນອອກບ່ອນປາກຫັ້ນເດ້. ເຄາະລົງບໍ່? ມັນມີແຕ່ຟິວບ່ອນຫັ້ນເດ້ ເຫັນບໍ່? ມັນກົງບໍ່ຈັກບ່ອນຫັ້ນ ຄ້ອນເຄາະລົງບາດໜຶ່ງເນາະ. ແລ້ວມັນອອກແບບເບື້ອງນີ້ລະ ມັນຄົດຫັ້ນ. ລອງເອົາ ຄ່ອຍທ່ຽງໆເດີ ເອົາບ່ອນຊື່ໆໂລດ ບໍ່ຕອກມືຕົວເອງເດ້. ເອົາມືອອກ ເອົາມືອອກ. ແນ່ ອີກຫັ້ນ ບ່ອນໃດ? ບ່ອນນັ້ນແຫຼະ ກໍຈະໄປຕອກຄັນຕົວນັ້ນ ມັນດຸ້ງຂຶ້ນມາບໍ່ຈັກ ກໍບໍ່ຊື່. ແນ່ ມັນວ່າລະ ຍັງບ່ອນນີ້ນະ ບໍ່ຖືກ ຈະຖືກຕອກຫັ້ນເນາະ ຢູ່ກົ້ນ ຢູ່ອັນນັ້ນມັນນະ. ບ່ອນໃດມັນອອກຫັ້ນ? ຫັ້ນເຫັນຍັງອອກຢູ່ບ່ອນອັນນັ້ນມັນຫັ້ນ ເນາະ ຫັ້ນເດ້ ມັນໃຫຍ່ບໍ່? ເອົາຕອກໂລດນະ ຄັນເຫັນຫັ້ນ ມັນຄົດເອົາຈອດເດ້. ເບິ່ງນຳ ເບິ່ງນຳ ມັນຊິໂພດເດ້ ໂພດກໍບໍ່ໄດ້ອີກນະ ມັນໂພດນະ ມັນໂພດຄັນອອກມັນໃໝ່. ມັນໄປອອກມັນໃໝ່ ຖືວ່າມັນຄົດນະ. ມັນສ່ຳໃດສ່ຳໜຶ່ງກໍໄຄແນ່ຕິ ອອກບໍ່ໄດ້ອີກ ຄືແຮງແທ້. ໂອ້ຍ ສ່ຳນັ້ນບໍ່ລົງ. ເດ້ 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 ຄືເຊົາລະ. ວ່າສ່ຳນັ້ນມັນບໍ່ເຄີຍເປັນຫຍັງນະ ຊິໄດ້ຢູ່ດອກສ່ຳນັ້ນ. ຄັນໄດ້ສ່ຳນັ້ນຫາ ບັດນັ້ນມັນກະແໜ້ນເອງ ບ້ານບັດຢາງມັນຫ້ຽນ ໃກ້ແນ່ເລີຍເດ້. ເນາະ ບາດມັນດັງປົກ. ໂອເຄ. ຈະລອງໃສ່ໄດ້ຈັ່ງໃດ.